ໂອເຄ ສະບາຍດີທຸກຄົນເນາະ, ມື້ນີ້ບ່າວກີດຳຊິພາມາກິນຕຳບັກກ້ວຍຕອນເດິກເນາະທຸກຄົນເນາະ. ເອົ້າ ບໍ່ເວົ້າຫຼາຍຍາຍຫ່າງ ຊອຍບັກກ້ວຍໃສ່ຄົກແລ້ວທຸກຄົນ. ເອົ້າ ຕຳບັກພິກແລ້ວແຫຼະເນາະທຸກຄົນ, ປຸງຫຍັງແດ່ບໍ່ໄດ້ເນາະ, ຍັງແຕ່ໃສ່ບັກກ້ວຍກັບຕຳລົງຄົກເທົ່ານັ້ນເນາະທຸກຄົນ. ເອົ້າ ຊອຍເຂົ້າ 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 ຊອຍເຂົ້າໄປເນາະ. ເອົ້າ ຊອຍຈົນເບິດໃນຈານພຸ້ນທຸກຄົນ. ຕຳບາດນີ້ ຕຳເຂົ້າໄປແຮງໆທຸກຄົນ, ເອົາໃຫ້ກ້ວຍມັນແດກ ມັນເຂົ້າເນື້ອເຂົ້າໜັງ. ເອົ້າ ຂໍຕຳກ່ອນທຸກຄົນ, ຕຳປອກໆເຂົ້າໄປ. ເອົ້າ ບໍ່ຢາກເຜັດຄັກປານໃດ, ເອົາເທພິກລົງໄປອີກຈັກບ່ວງໜຶ່ງເນາະທຸກຄົນ. ເອົາ ພະເງືອໜ້ອຍໜຶ່ງເນາະທຸກຄົນເນາະ. ໂອ້ຍ ເກີດອຸບັດຕິເຫດໜ້ອຍໜຶ່ງ ພິກເຂົ້າຕາພີ່ນ້ອງ. ເອົ້າ ບໍ່ເປັນຫຍັງ ຕຳໃໝ່ ຕຳເລີຍ ຕຳ ຕຳ ຕຳເຂົ້າໄປ. ເອົ້າ ເຮັດ ຕຳ ຕຳ ຕຳພີ່ນ້ອງ. ເອົ້າ ລໍຖ້າກິນເດີທຸກຄົນ. ເອົ້າ ບໍ່ຮູ້ວ່າຊິກິນໄດ້ຫຼືບໍ່ເນາະ ຕຳບັກກ້ວຍ. ເອົ້າ ຄັ້ງແລກເດ້ທຸກຄົນ. ເອົ້າ ເຮັດເບິ່ງ ເຂົ້າໄປ ຕຳ ຕຳ ຕຳເນາະທຸກຄົນ. ເອົ້າ ຕັກບາດນີ້ ຊີມມັນກ່ອນທຸກຄົນ. ເອົ້າ ບໍ່ທັນຕັກດອກ ຊີມມັນກ່ອນວ່າມັນຊິເປັນຈັ່ງໃດເນາະ. ເອົ້າ ປັບກ້ອງໜ້ອຍໜຶ່ງ ນີ້ ຕັກເຂົ້າປາກ. ພັງງະ ມັນຢາກຫຍາບໜ້ອຍເນາະທຸກຄົນເນາະ ກ້ວຍນີ້ ເພາະວ່າເຮົາບໍ່ໄດ້ຊອຍຝັກເປັນນີ້ ຄັກຄືກັນນະ, ແຕ່ມັນຫຍ້ຳຊ້າໜ້ອຍໜຶ່ງເນາະ. ເອົາ ບໍ່ເປັນຫຍັງ ຄ່ອຍຫຍ້ຳເອົາທຸກຄົນ. ເອົາ ນ້ຳລາຍແຕກແລ້ວທຸກຄົນເອີຍ. ເຮັດ ຕຳເຂົ້າອີກໜ້ອຍໜຶ່ງ. ເອົາ ເຄ່ຍໃນບັກຂາມຖິ້ມເນາະ, ຕຳໃສ່ໃນບັກຂາມ. ສູດນີ້ນີ້ກິນບໍ່ຈາມເດີທຸກຄົນ, ເຮັດມັນສົມໆໜ້ອຍໜຶ່ງເນາະ, ໃສ່ບັກຂາມບໍ່ຈາມນະ. ແນມໜ້າແນມຫຼັງແລ້ວບາດນີ້ ເປັນຈັ່ງໃດດີເນາະ. ເອົາ ຕັກຊະພີ່ນ້ອງ, ຊີມຫຼາຍເທື່ອຫຼາຍແລ້ວ. ຕັກ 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 ຫາຈານກ່ອນ. ເອົາ ຕັກຊະ ຊີມຫຼາຍເທື່ອ ແນມໜ້າແນມຫຼັງຢູ່. ຕັກກ່ອນພີ່ນ້ອງເອີຍ. ນີ້ ເອົາບ່ວງກວາດສາກໜ້ອຍໜຶ່ງ. ຕັກເຂົ້າຈານ ນີ້ ຕັກເຂົ້າໄປເນາະ. ເອົາ ຕັກຈົນເບິດໃນຄົກແຫຼະທຸກຄົນ. ກະຊິໄດ້ປະມານນີ້ທຸກຄົນນະ. ເຫັນແລ້ວກະນ້ຳລາຍແຕກແລ້ວໂຕນີ້. ເອົາແລ້ວບາດນີ້ ເອົາເຮັດ ຕັກເຂົ້າໄປ ຕັກອີກ ຕັກມັນຈະເບິດໃນຄົກພຸ້ນ. ນີ້ ໝໍຊິໄດ້ກິນແລ້ວທຸກຄົນ. ເອົ້າ ຍັງສ່ອງຢູ່ເດ້. ເຫັນໃນມິດໜຶ່ງ ຫຼືວ່າໃນຄົກໜ້ອຍໜຶ່ງບໍ່ໄດ້ ຕັກເຂົ້າປາກເລີຍ ບໍ່ເປັນຫຍັງ. ນີ້ ເອົາ ເຮັດເຂົ້າໄປ ມາກິນນຳກັນທຸກຄົນບາດນີ້. ເອົາ ແກມບັກແຕງໜ້ອຍໜຶ່ງເນາະ. ເອົາ ໄປເອົາບັກແຕງກ່ອນ ໄປເອົາບັກແຕງກ່ອນທຸກຄົນ. ເອົາ ໄປດ່າງ ນີ້ ບັກແຕງມາທຸກຄົນ ສີ່ເກົ້າພຸ້ນນະ ບັກແຕງສີ່ເກົ້າ. ເອົາ ຕັກເຂົ້າປາກ ກັດບັກແຕງໄປ. ບໍ່ໄດ້ຜັກແກມເລີຍ ເອົາບັກແຕງແກມເອົາ. ພັງງະໜ້ອຍໜຶ່ງເນາະ ມັນຢາກຫຍາບໜ້ອຍໜຶ່ງທຸກຄົນເນາະ, ແຕ່ກະແຊບຢູ່ ແຕ່ກະພໍກິນໄດ້ວ່າຊັ້ນຊະ. ເຮົາບໍ່ໄດ້ຟັກໄວ້ແນວນີ້ເນາະ ມັນກິນຍາກ. ເອົາ ມັນຕອນໃຫຍ່ທຸກຄົນ. ເອົາ ຕຳບັກກ້ວຍຕອນເດິກ ນີ້ ກັດບັກແຕງເຂົ້າໄປ ກະຄວບ ຄວບ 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 ເປັນຕາແຊບເອົາເພິ່ນຢູ່ເດ້. ຕຳໃສ່ບັກຂາມ. ເອົາເຮັດ ຕັກເຂົ້າໄປອີກ. ນີ້ເພິ່ນວ່າ ມາກິນນຳກັນເດີພີ່ນ້ອງ ເພິ່ນວ່າ. ກັດບັກແຕງເຂົ້າໄປອີກແລ້ວ ເພິ່ນກິນແບບອວດໄດ້ ປັບ ນີ້ ຫຍ້ຳ. ອູ້ ເພິ່ນວ່າຄັກສຸດ ເພິ່ນວ່າຟິນເລີຍ ຟິນດີ. ຕັກເຂົ້າໄປອີກຄຳໜຶ່ງ ມັນກະໄດ້ກິນແຊບກິນນົວແລ້ວບາດນີ້. ເພິ່ນວ່າຫຍ້ຳຍາກຫຼາຍ ເພິ່ນວ່າ ມັນຢາກຫຍາບ. ນີ້ ກ້ວຍມັນອ່ອນ ມັນແກ່. ນີ້ ກັດບັກແຕງເຂົ້າໄປ ກວາດ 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 ກວາດ. ອູ້ ຟິນວ່າ ແກງຫົວເລີຍວ່າ ຄັກໆ ເພິ່ນວ່າຄັກຫຼາຍ ເພິ່ນວ່າ ບໍ່ເຄີຍກິນຕຳບັກກ້ວຍແຊບໆ ບາດນີ້ມາກ່ອນເດີ ເພິ່ນວ່າ. ເອົາ ໃສ່ໄປອີກຄຳໜຶ່ງໃຫຍ່ໆເດີ. ເອົາ ຫຍ້ຳ ກວາດ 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 ກັດບັກແຕງເຂົ້າໄປອີກ. ພວະ ເພິ່ນວ່າ ສຽງກັດບັກແຕງເພິ່ນ ໂອ້ ສຸດຍອດເລີຍ ຄັກໆໆ ເພິ່ນວ່າ. ເອົາ ເອົາອີກຈັກສອງສາມຄຳ ເພິ່ນວ່າ ຊິອີ່ມເດ້ ບໍ່ໄຫວ ເພິ່ນວ່າ ຢ້ານບໍ່ໄດ້ນອນ ມັນເຈັບທ້ອງ ເພິ່ນວ່າ. ປັບກ້ອງກ່ອນ ກ້ອງມັນຈັກມືດແລ້ວທຸກຄົນນະ. ງັບເຂົ້າໄປອີກ ບຸບ ເປັນຕາແຊບເອົາເພິ່ນດີໆເນາະທຸກຄົນເນາະ. ໂອ້ຍ ກັດບັກແຕງເຂົ້າໄປອີກ ໝໍບັກແຕງຊິເບິດແລ້ວ ສີ່ເກົ້າແລ້ວ ເຫຼືອເທົ່າໃດບາດນີ້. ເອົາ ເຮັດ ເອົາ ກິນເຂົ້າໄປທຸກຄົນ. ເອົາ ບໍ່ຕ້ອງເວົ້າຫຼາຍເນາະ ເພິ່ນວ່າ ເວົ້າບໍ່ອອກນະ ມັນແຊບເກີນ ເພິ່ນວ່າ ແຊບເກີນ ເພິ່ນວ່າ ເວົ້າບໍ່ອອກ. ຫຍ້ຳເຂົ້າໄປອີກ ກັດບັກແຕງເຂົ້າໄປ ເຫຼືອແຕ່ກົ້ນ ຫຍ້ຳເຂົ້າໄປອີກ ຄວບ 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 ເຮີ ເຮັດ. ເອົາ ຕັກເຂົ້າໄປອີກຈັກສອງສາມຄຳ ເພິ່ນວ່າ ຊິເຊົາແລ້ວ ເລີ່ມບໍ່ໄຫວແລ້ວ ມັນແສບແຮງ. ຢ້ານເຈັບທ້ອງເພິ່ນວ່າ ຢ້ານເຈັບທ້ອງຕອນເດິກ. ເອົາ ຫຍ້ຳເຂົ້າໄປ ເອົາ ຟັງອີກນະ ແຊບຫຼາຍເພິ່ນວ່າ ແບບບໍ່ມີຄຳບັນຍາຍເລື່ອງຄວາມແຊບ ແຊບເກີນຫັ້ນນະເພິ່ນວ່າ. ໂອ້ ຍັງເອົາອີກ ເອົ້າ ຍັງບໍ່ຍອມອີກ ເອົ້າ ຄຳສຸດທ້າຍເພິ່ນບໍ່ນີ້? ຄຳສຸດທ້າຍເພິ່ນວ່າ ຂໍຈັດໜັກຈັດເຕັມເລີຍ ເອົ້າ ໂອເຄ ເຮັດ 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 ບອບ ນີ້ ອູ້ ເພິ່ນວ່າ ຖ້າມັກຄລິບນີ້ຢ່າລືມກົດໄລກົດແຊໃຫ້ເພິ່ນແດ່ເດີທຸກຄົນ. ຂອບໃຈທຸກທ່ານທີ່ເຂົ້າມາຮັບຊົມເດີ. ໂອເຄ ເຈີກັນຄລິບໜ້າເດີທຸກຄົນ.